ສະບາຍດີ FC ຝັ່ງລາວ, ສະຫວັດດີຄັບ FC ຝັ່ງໄທ. ວ່າແລ້ວກໍຂ້ອຍມີ FC ຝັ່ງໄທຫຼາຍຄົນເຕີບເດ້ເນາະ, ມີແຕ່ຄົນໜ້າຮັກໜ້າຮັກເນາະ. ມື້ນີ້ຂ້ອຍຊິມາອວດຜົນງານເນາະ, ນີ້ກໍຄືໝາກຫຸ່ງ ຫຼືວ່າມະລະກໍທີ່ຂ້ອຍປູກເອງກັບມືເນາະ. ປູກຫຼາຍຕົ້ນເນາະ, ລອດແຕ່ຕົ້ນດຽວນີ້. ນີ້ ດຽວນີ້ກໍເປັນໝາກດົກຂະໜາດເນາະ, ຂ້ອຍຕຳກິນມື້ນັ້ນໜ້ອຍໜຶ່ງລະ ແຊບກອບດີເນາະ. ດຽວເຮົາມາເບິ່ງອັນນ່າ ສວນນ້ອຍອີກ. ນີ້ ໂຕນີ້ຜັກຫອມໃບເລື່ອຍເນາະ ຫຼືວ່າຜັກຫອມເປກຳລັງປູກ. ອັນນີ້ໃບຂີງ ໃບສີໄຄເນາະ. ໂອ້ ຝູງນົກ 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 ໄປລະ ບໍ່ທັນເຫັນຊ້ຳ. ນີ້ເນາະ ຄົນພິການກໍມີຄວາມສຸກແບບນີ້ແຫຼະເນາະ ແຕ່ລະມື້ ຢູ່ເຮືອນຫຼານເນາະ ໄປໃສບໍ່ໄດ້ກໍປູກຜັກປູກໝີ່ ໃບເບິ່ງໃບແຍງ. ນີ້ ນີ້ຈະເປັນອັນນ່າ ໃບຂີງໃບຫຍັງເນາະ, ຝົນຕົກໃສ່ກຳລັງງາມເລີຍນະ. ໂຕນີ້ຂ້ອຍມັກສຸດ ຜັກຫອມ ຄົນລາວເອີ້ນຜັກຫອມເຫືອດເນາະ, ເປັນສີຫອມໆ ຄືອັນນ່າ ລັກສະນະຜັກຂະແຍງ ຫອມຊື່ນໃຈ. ອັນນີ້ໃບຂ່າເນາະ ກຳລັງປົ່ງ. ນີ້ໃບຂີງ ຫົວສີໄຄເຕັມເນາະ. ຈະມີຜັກຫອມສະລະແໜ່ນະ ຫຼືຜັກກັນກ້ຳ ຄົນລາວເຮົາເອີ້ນເນາະ. ດຽວໄປເບິ່ງຫົວສີໄຄຂ້ອຍປູກຢູ່ນອກເນາະ. ມາເບິ່ງອີກໜຶ່ງຜົນງານເນາະ ກໍຄືກົກອາໂວກາໂດ ຫາກະປູກປີກາຍເນາະ. ດຽວນີ້ກໍຄັນຂ້ອຍຢືນນີ້ໜ້າຈະພຽງບ່າຂ້ອຍລະເນາະ, ກໍຖືວ່າງາມເຕີບ ເປັນອີກໜຶ່ງຜົນງານທີ່ພູມໃຈເນາະ. ສ່ຳນີ້ກໍມາຂີ້ໂມ້ມາອ້າງເນາະ. ດອກໄມ້ ດອກຕອກ. ອັນນີ້ເປັນໝາກຂຽບຝຣັ່ງເນາະ, ບໍ່ຮູ້ວ່າຜູ້ໃດເອີ້ນ ແຕ່ລະພາກເອີ້ນເປັນຫຍັງ. ອັນນີ້ເປັນໝາກຂຽບຝຣັ່ງເນາະ ເອີ້ນເນາະ. ມີຫອມບົ່ວຫອມຫຍັງ, ກົກມະມ່ວງກຳລັງໃຫຍ່. ຂ້ອຍປູກເອງກັບມືເນາະ. ສ່ວນນີ້ກໍຈະເປັນຫົວສີໄຄເນາະ ຫຼືວ່າຕະໄຄ. ອັນນີ້ກໍຂ້ອຍປູກເອງເນາະ. ດຽວນີ້ກໍຍາມຝົນແດ່ກໍງາມໆຢູ່ເນາະ, ແຕ່ວ່າມັນຕຶບໆໜ້ອຍໜຶ່ງ, ບໍ່ທັນໄດ້ຖາງ ບໍ່ທັນໄດ້ຕັດແມ່ນຫຍັງເນາະ, ປະແບບນີ້ອຸ້ມຍຸ້ມຍາມແບບນີ້ແຫຼະເນາະ. ຊິປະມານນີ້ເລີຍເນາະ, ງາມໆແບບນີ້ເລີຍ, ຖືວ່າກິນໄດ້ຕະຫຼອດການເນາະ, ສ່ຳກັບໃສ່ອັນນ່າ ແຕ່ງຢູ່ແຕ່ງກິນໃນແຕ່ລະມື້. ເຮີ້ຍໆ ນີ້ດອກອີ່ຫຍັງ? ດອກອັນຊັນ, ດອກອັນຊັນງາມໆ ມີດອກດຽວ. ກົກຫົວສີໄຄງາມໆເນາະ. ນີ້ດອກດາວເຮືອງງາມໆ ກຳລັງຂຶ້ນໃໝ່ເລີຍ. ນີ້ ຫົວສີໄຄ, ອັນຕົ້ນກ້ວຍງາມໆ ແລ້ວກໍມີຕົ້ນໝາກຫຸ່ງ. ໂຕນັ້ນອັນນ່າ ປູກແຕ່ດົນເນາະ, ຖົມດິນ ຄິດວ່າຊິບໍ່ລອດ ກໍເອົາມາລອດເສີຍເນາະ. ດຽວນີ້ກໍເປັນຕົ້ນງາມໆແລ້ວ ອອກລູກບັກຫຼາຍໆເນາະ. ດຽວພາໄປເບິ່ງມາມໍ່ເນາະ. ເດ້ ອອກລູກດົກຊະດ້ວຍ, ກຳລັງງາມນະ, ເປັນກົກເຕ້ຍໆ. ດຽວອີກບໍ່ດົນກໍຊິໄດ້ຕຳກິນລະເນາະ. ກົກກ້ວຍກໍອີກບໍ່ດົນກໍຊິໝາກແລ້ວ. ຫົວສີໄຄງາມໆເນາະ, ເສຍດາຍແຕ່ຕຶບ. ເບິ່ງອັນນ່າ ຝົນບໍ່ຕົກມື້ໃດຊິມາຖາງ ຊິມາຕັດຫຍ້າເນາະ. ເສຍດາຍຕຶບໆເນາະ. ເບິ່ງຄັນຝົນບໍ່ຕົກມື້ໃດກໍຊິມາຕັດຫຍ້າອະນາໄມໃຫ້ກ້ຽງໆ. ເລັກໆນ້ອຍໆແບບນີ້ກໍເປັນຄວາມສຸກໄດ້ເນາະ, ກະຄວາມສຸກຂຶ້ນກັບເຮົາສ້າງເອງເນາະ, ເຮັດໃນສິ່ງທີ່ເຮົາມັກ, ມັກໃນສິ່ງທີ່ເຮົາເຮັດເນາະ. ນີ້ຄືການໃຊ້ຊີວິດສຳລັບຄົນພິການເນາະ, ພິການກາຍແຕ່ບໍ່ພິການໃຈ. ສູ້ຕໍ່ໄປເດີ້.